ມາແຕ່ໄຮ່. ໂອ້ ແບກໄມ້ມາພ້ອມເນາະ. ຟືນ ແບກຟືນ ອັນເຊື້ອເພີງໃນການຫຸງເຂົ້າ ໜຶ້ງເຂົ້າ. ເອົາ ແມ່ນກະເກົາລາເຮີກະຍອມແບ່ງ ເຈາະບໍ່ໄງເດີ ເຍົາໄວ້ ເບິ່ງສະຫຼຸມກັນນາ. ຢອກນ້ອງເພິ່ນວ່າຊິໄປກິນນ້ຳບາດເພິ່ນ ໄປກິນໄດ້ບໍ່ວ່າຊັ້ນ. ບ້ານວ່ານັດກັນເນາະ ເຮົາກຳລັງຄິດວ່າຊິຍ່າງເລາະບ້ານເພິ່ນ ແຕ່ພໍດີນ້ອງເພິ່ນກະຍ່າງອອກມາແຕ່ສວນພຸ້ນ. ໂອ້ ກະດົນເຕີບທີ່ເຮົາບໍ່ໄດ້ເຫັນໜ້າເຫັນຕາກັນດົນໃດທຸກຄົນ ໜ້າຈະເກືອບເປັນປີພຸ້ນລະ. ຖ້າທຸກຄົນເຄີຍ ຖ້າ FC ນ້ອງເພິ່ນເຄີຍເບິ່ງຄລິບເພິ່ນເນາະ ກະຊິຈຳຈື່ຢູ່. ແຕ່ເກົ່າເຮົາໄປດຳນາເພິ່ນ ໄປຂ້າງໃນພຸ້ນເນາະ ກະຊິມີເອື້ອຍເພິ່ນ ແລ້ວກະຊິມີໝູ່ຄູ່ຂອງເພິ່ນຫຼາຍຄົນ. ອອງກະພາເຕະຟືນຈັ່ງຊີ້ເລີຍ. ໂອ້ ຊິເຂົ້າໄປໄດ້ບໍ່ເດ ເພິ່ນກະຊິບໍ່ວ່າຫຍັງບໍ່ເດເຮົາ. ຕຸມາເອີຍໄໝ. ອໍ ເພິ່ນມີເອື້ອຍ ເຮົາຖາມວ່າເອື້ອຍເພິ່ນໄປໃສ ໄປຫວຽດໃດ. ແຈັດ ອຸ້ຍ ອັນ ບໍ່ ອັນນີ້ຈະເປັນຟືນນ້ອງເພິ່ນໄປເກັບເດ້ ໄປຕັດມາແຕ່ສວນພຸ້ນແຫຼະ. ເຕັມປຽບເລີຍ. ວາດສະໜາຜູ້ໃດບໍ່ເດ້ ອະນາຄົດທຸກຄົນເນາະ. ນີ້ ວາດສະໜາຜູ້ໃດ. ເພິ່ນໄດ້ອີ່ຫຍັງນີ້? ໂອ້ ໜ້າຈະສຸກຜັກຈັກໜ້ອຍ ແຊບເລີຍເນາະ. ອັນນີ້ກໍຄືຍອດມັນຕົ້ນນັ້ນເອງ. ໄປ ເຂົ້າໄປໃນ ເບິ່ງໃຫ້ໝົດເບິ່ງ ເຂົ້າໄປໄດ້ບໍ່? ເບິ່ງນະ ຈະເປັນເຮືອນຄົວເດ້ ໂຢ ເຫັນປາເພິ່ນປີ້ງໄວ້ຢູ່ໃນພຸ້ນ. ເບິ່ງປາເພິ່ນກ່ອນ ນີ້ ເອົາມາແຕ່ໃສລະປານີ້? ເປັນນ້ຳຫ້ວຍບໍ່ ນ້ຳເຊ? ເຕັມມາລະ. ໂອ້ ໄດ້ຊອດອັນເນາະ ສຸດຍອດ. ໃຜລະໄດ້ ເຈົ້າເອງບໍ່? ອໍ ນ້ອງເພິ່ນ ນ້ອງຊາຍເພິ່ນໄດ້ນະ. ເອີ ເຕີ ຕາແພງຕະມຸຕະມິ ອາແອມ ຫຼື ລັງອາມອນ. ອໍ ຈະເປັນລູກຂອງພີ່ນ້ອງເພິ່ນ. ເອົາ ເພິ່ນກໍຊິເມື່ອຍໆແດ່ຈັກໜ້ອຍເນາະ. ເອີ ເຮົາກໍຖາມໄປເລີຍ. ເພິ່ນກຳລັງຊິເຮັດຢູ່ຄົວກິນໄດ໋ນີ້ ຊິມີຜັກ ມີຫຍ້າຫຍັງຕ່າງໆນີ້ ກຳລັງລ້າງ ຊຸບຜັກບໍ່? ໂອ້ໂຫ ນ້ອງຊາຍບໍ່ນີ້ ນ້ອງຫຼ້າບໍ່ນີ້? ຍັງບໍ່ແມ່ນຜູ້ຫຼ້າເທື່ອ. ນີ້ ເອົາ ຈະເປັນຍອດຜັກບົ້ງບໍ່? ບໍ່ແມ່ນບໍ່? ເອົາມາ ກຳລັງ ອໍ ຈະເປັນຍອດອັນນ່າ ມັນສຳປະຫຼັງ ເພິ່ນຊິເຮັດຢູ່ຄົວກິນໄດ້ທຸກຄົນເດີ. ຄືວ່າແຫຼະ ບ້ານເຮົານີ້ໄຟຟ້າຍັງບໍ່ທັນໄດ້ເຂົ້າມາເທື່ອເນາະ. ເອີ ແຕ່ວ່າເພິ່ນຊິໃຊ້ແຜ່ນແສງໂຊລາເຊວເອົາ. ຊິຊ່ວຍນ້ອງເພິ່ນບໍ່? ຊິຊ່ວຍນ້ອງເພິ່ນບໍ່? ສະເໝົາອາມາອີຫຍັງ? ແມ່ເພິ່ນຍັງຢູ່ໄຮ່ພຸ້ນລະ. ຄືກະພາທີ່ເພິ່ນເຈະໄປໄຮ່ໄປສວນ ເພື່ອຈະໃສ່ຟືນໄດ້. ເຕັມເລີຍທາງນີ້ນະ ຟືນເພິ່ນນະ. ອັນນີ້ຄືວິຖີຊີວິດນ້ອງເພິ່ນ. ກໍດົນເຕີບທີ່ເຮົາບໍ່ໄດ້ມາຫຼິ້ນນຳເພິ່ນ. ແຕ່ເກົ່ານີ້ເຮົາພາອ້າຍກີໂຕ້ຍເນາະມາ, ແຕ່ວ່າເທື່ອນີ້ມາດ້ວຍທີມງານບ່າວໂນດພາເລາະ. ອໍ ທຸກຄົນກໍຊິຈຳຊື່ ເຄີຍເບິ່ງຄລິບກ່ອນໜ້ານີ້ເນາະ, ເຮົາເລາະເຂດນີ້ນະ. ທຳມະຊາດສຸດຍອດບ້ານເພິ່ນ. ໂອ້ໂຫ ທາງພຸ້ນກໍມີແຕ່ພູຜາປ່າໄມ້ທີ່ງາມໆ ອຸດົມສົມບູນ ສຸດຍອດ. ສັດປ່າ ບໍ່ວ່າຈະເປັນປາ ຫຼືວ່າກຸ້ງຫອຍຫຍັງ ທາງພຸ້ນຈະມີນ້ຳຫ້ວຍ ເພິ່ນກໍສາມາດໄປຊອກຫາມາໄດ້. ເອົາ ຢາກກິນຂອງປ່າຂອງດົງ ບໍ່ວ່າຈະເປັນຫວາຍ ບໍ່ວ່າຈະເປັນໜໍ່ໄມ້ ຫຼືເຫັດ ເຂົ້າປ່າກໍໄດ້ຢູ່ເດ້. ນີ້ ມັນໄປຕຶງຫຍັງເນາະ. ເພິ່ນຊິເອົາຟືນນີ້ຂຶ້ນໄດ້ ມາຊິຈັບຊ່ວຍ ເຮັດຄືກ່ອນຈັກບາດ. ຢອກເດີທຸກຄົນເດີ. ເອົາ ເຮົາຕ້ອງເລືອກຕົວໃດມັນໃຫຍ່ກໍໄວ້ນຳກັນ ເວລາເຂົາເຈົ້າເອົາມັນຈຶ່ງງ່າຍ ປະມານນີ້. ເວລາເກັບໄວ້ຈັ່ງຊີ້ ຢ່າເຮັດເໝືອນກັບດັກເດ້ ຈັກໜ້ອຍເດັກນ້ອຍຍ່າງທາງນີ້ ມັນລົ້ມທັບເດັກນ້ອຍເສັດຂ້ອຍ. ເອົາ ເອົາ ເອົາ. ຕົວມາເຜົາແບ່ງຄືກໍແມ່ຊາກເຜົາແບ່ງຄື ເຮົາກໍແມ່ກໍຢາກເຜົາແບ່ງຄືຊາກ. ເຮົາມີພາວເວີແບັງວ່າຊິໃຫ້ນ້ອງເພິ່ນສາກ ເພາະວ່າໝູ່ບ້ານເພິ່ນນີ້ບໍ່ມີໄຟຟ້າເດ້. ບັດນີ້ສາກໂທລະສັບມັນກະຊິຍາກແດ່ຈັກໜ້ອຍ ສັນຍານກະມີບາງບ່ອນບໍ່ລະສັນຍານ. ໃຊ້ເຄືອຂ່າຍຫວຽດບໍ່ ຫຼືວ່າລາວເຮົາ? ນ້ອງດຸມຂີ້ອາຍ. ເລືອກແປວ່າໄດ້ ນ້ອງເພິ່ນວ່າໄດ້ ເຮົາເກັບເອງ ເນື່ອງຈາກວ່າເພິ່ນເຫັນເຮົາເກັບມັນບໍ່ເປັນລະບຽບແດ່. ປະມານນີ້. ໂອ້ ເພິ່ນມັກລະອຽດເດ້. ໄມ້ໂຕນີ້ມັນຊິໄມ້ດີສຸດເລີຍເນາະ ເນື່ອງຈາກເພິ່ນກະເລືອກໄມ້ໂຕທີ່ມັນແຫ້ງໆ ທີ່ວ່າມັນຕາຍໄປແລ້ວ ແລ້ວກະເພິ່ນກະເກັບ ບາດນີ້ເອົາ ມາລຽມໃຫ້ປ້ອຍເບືອກັນ. ຖາມນ້ອງເພິ່ນວ່າມື້ແລງຊິໄປໃສເນາະ ຍັງຢູ່ບ້ານນີ້ແຫຼະ ເລະໂປ່ງເມືອງແຫຼະ. ຖາມວ່າໄປເມືອງບໍ່ ເພິ່ນວ່າບໍ່ມີລົດເນາະ. ເອົາ ແລ້ວເປັນທີ່ລຽບຮ້ອຍແລ້ວໄດ໋ບາດນີ້. ອ້າວ ອາລິມາເອີຍ ມີໂຕ ເອົາ ເອົາມາ ມາ ພວກງາຢວນ ເອົາມາ ອັນງາຢວນ ເອົາມາ ງາຢວນ. ເຮົາຖາມນ້ອງເພິ່ນວ່າ ເອື້ອຍ ພີ່ສາວ ຫຼືວ່າເອື້ອຍເຈົ້າ ຈະກັບມາບ້ານເມື່ອປະມານມື້ໃດ? ເພິ່ນວ່າ ໂອ້ ຍັງບໍ່ຮູ້. ເຮົາຖາມວ່າເພິ່ນໄປຫຍັງ ໄປຫວຽດ ເພາະວ່າເອື້ອຍສາວ ເອື້ອຍເພິ່ນນີ້ໄປຫວຽດໄດ໋ ໄປຫຼິ້ນຢູ່ຫວຽດ ເພິ່ນວ່າ. ອ້າວ ເຮັດມາໂທລະສັບຫຍັງ ໃຫ້ເຂົາເຈົ້າສາກເນາະ. ຕ້ອງສາກໃສ່ແບັດສຳຮອງຄົມກ່ອນ ພໍໄດ້ມີໄຟໃສ່ ປະມານນີ້ແຫຼະ. ໂອ້ ກອງຕາລ່າງກໍກ້ຽງດີເນາະ ຫຼານເນາະ ເຈົ້າອະນາໄມເນາະ. ໂທ້ ກ້ຽງດີຂະໜາດເລີຍ ແທບຈະບໍ່ເຫັນຂີ້ເຫຍື້ອແມ້ແຕ່ຢາງພລາສຕິກຫຍັງ. ໂອ້ ຈະເປັນຮ້ານສະດວກຊື້. ໂອ້ ເອົາ ຊົມເຊີຍ ຊົມເຊີຍ ເພິ່ນມີຮ້ານນີ້ ຮ້ານເຈົ້າເອງບໍ່ລະ? ສຸດຍອດ ເຢີ ສຸດຍອດຫຼາຍ. ເອີຍ ເຂົ້າມາຮອດຫ້ອງແລ້ວບາດນີ້. ນີ້ ເພິ່ນກໍຈະມາຂາຍຢູ່ບ້ານເພິ່ນເອງເນາະ ເພື່ອລູກຫຼານເນາະ. ນີ້ ພໍໄດ້ຂາຍຂະໜົມໃຫ້ເດັກໆ ເຂົາເຈົ້າຊື້ ເຂົາເຈົ້າມາກິນ. ນີ້ກໍຊິມີເຂົ້າສານເພິ່ນຂາຍ ຊອບເທົ່າໃດລະເຈົ້າຂາຍເຂົ້າສານ? 320,000. ໂອ້ 320,000 ຈະເປັນເງິນກີບ. ເງິນຫວຽດກໍສ່ຳນັ້ນບໍ່? ເງິນຫວຽດກໍ 350,000. ຫວຽດບໍ່? 300,000 ປາຍ. 300,000 ປາຍໜ້ອຍໜຶ່ງ. 320,000 ກໍ 300,000 ປາຍລະ. ນີ້ ເອົາ ໝູ່ບ້ານເພິ່ນນີ້ມີປະມານ 40 ກວ່າຄອບຄົວ ແຕ່ວ່າເຮົາເຫັນເຮືອນເພິ່ນນີ້ລະທີ່ມີຮ້ານຂາຍເຄື່ອງໃນໝູ່ບ້ານເພິ່ນ. ເອົາ ຊົມເຊີຍ ຊົມເຊີຍທຸກຄົນ. ໜ້າຈະເປັນສອງຊັ້ນເດ້ ກໍຊິວ່າໄດ້ເນາະ. ທາງລຸ່ມນີ້ກໍຊິເປັນຮ້ານນ້ອງເພິ່ນ. ນີ້ຂຶ້ນທາງເທິງນີ້ກໍໄດ້. ໂຢ ອັນນີ້ຈະເປັນໄມ້ຫຍັງລະ? ໄມ້ດູ່ບໍ່? ບັນໄດນີ້ ຕຣັກກັນເຕ ອາລອງຕຣັກເຕ. ໂອ້ ບໍ່ແມ່ນໄມ້ດູ່ເດ້ ຫຼືວ່າໄມ້ດູ່ບໍ່ລະ? ບໍ່ແມ່ນ. ເຮົາຄືວ່າໄມ້ດູ່ ບໍ່ແມ່ນເດ້. ເບິ່ງໄດ້ບໍ່ທາງເທິງ? ເຮົາບໍ່ກ້າຂຶ້ນດອກ ຈັກໜ້ອຍຂຶ້ນນຳພ້ອມກັນຈຸເຈົ້າ. ອໍ ກະວາຍຈຳເຕີຍ ເມື່ອລາວດອກ ພາສາ ຕາມພາສາບ້ານເພິ່ນກໍຊິເອີ້ນກະວາຍ ທີ່ຊື່ໄມ້ຕົວນີ້. ເຮົາຄິດທຳອິດວ່າເປັນໄມ້ດູ່ ບໍ່ແມ່ນເດ້ເນາະ. ຂຶ້ນເທິງໂພ້ນກໍຊິເປັນບ່ອນເຮືອນຮັບແຂກຄົນເນາະ. ເວລາແຂກຄົນມາຫຼາຍໆຄົນ ເຂົາເຈົ້າກໍຊິປະມານນັ້ນໄດ໋ ທາງເທິງພຸ້ນລະ. ນີ້ ອ້າຍກີໂຕ້ເຄີຍຂຶ້ນໄດ້ຢູ່ທາງເທິງພຸ້ນ. ນີ້ ອັນນີ້ຈະເປັນແຜງແສງໂຊລາເຊວເນາະ ເປັນແຜ່ນຈັ່ງຊີ້ ເພິ່ນຊິສາກພໍໄດ້ໄຕ່ໄປກອງຕາລາງເຮືອນເພິ່ນນີ້ເນາະ. ເວລາໝູ່ຄູ່ມາຫຼິ້ນເນາະ ມາຢ້ຽມມາຢາມ ຫຼືວ່າມາຫຼິ້ນຕອນກາງຄ່ຳກາງຄືນນີ້ ກຳລັງສາກຢູ່ ໄຟກຳລັງເຂົ້າເນາະ. ສຸດຍອດເລີຍ. ປະມານນີ້ໄດ໋ທຸກຄົນ. ບ່ອນນີ້ກະເຮືອນຄົວ ຫຼັງຈາກແຕ່ງຢູ່ຄົວກິນເສັດເປັນທີ່ລຽບຮ້ອຍ ຕົວຢ່າງນະ. ແລ້ວກະບ່ອນນີ້ກະກິນເຂົ້າເນາະ ນັ່ງກິນເຂົ້າ ຫຼືວ່ານອນພັກຜ່ອນກໍໄດ້ບ່ອນນີ້ເດ້. ນີ້ ເອົາ ເຮືອນຄົວນ້ອງສາວເພິ່ນ ເປັນສາວໂສດໃນໝູ່ບ້ານນີ້. ເອົາ ກໍຂອບອົກຂອບໃຈທຸກຄົນຫຼາຍໆ ທີ່ມາຕາມຕິດວິຖີຊີວິດນ້ອງສາວກັນດຸມເພິ່ນໄດ໋ເນາະ ໃນໝູ່ບ້ານລາເລາະ. ບາງຄົນກໍຊິວ່າ ໂອ້ ນ້ອງສາວກັນດຸມເພິ່ນຄືຜູ້ໃດບໍ່ເຄີຍເຫັນ. ກະຖ້າວ່າເຄີຍເບິ່ງເນາະ ຄລິບທີ່ເຮົາເຄີຍມາຫຼິ້ນມາທ່ຽວໃນບ້ານເພິ່ນທຳອິດເນາະ ເຮົາກໍພາທີມງານແຕ່ເກົ່າ ກໍພາ RFM ວິຖີໄທບ້ານ ຫຼືວ່າກິໂຕະວິຖີໄທບ້ານ. ແຕ່ມື້ນີ້ເຮົາກໍມາດ້ວຍບ່າວໂນດພາເລາະ ແລ້ວກໍຄຸຍຄົນມັກເລາະເນາະ. ນີ້ນ້ອງສາວເພິ່ນກໍຍັງໂສດ ກໍຍັງງາມກວ່າເກົ່າອີກເດ້ເນາະ. ຍັງງາມກວ່າເກົ່າ ແລ້ວກໍຍັງໂສດຄືເກົ່າວ່າຊັ້ນ. ບໍ່ເຄີຍມີແຟນເນາະ ຕັ້ງແຕ່ຮຽນບໍ່ເຄີຍມີ ມີແລ້ວ ບໍ່ເຄີຍມີ. ເພິ່ນກະຍັງຢາກຮຽນຕໍ່ ໄປຮຽນແພດບໍ ຢູ່ຫວຽດນາມ ແຕ່ເນື່ອງຈາກການໃຊ້ຈ່າຍກໍສູງແດ່ ກໍຄືຢູ່ເຮືອນເພິ່ນກະພໍ່ກໍບໍ່ຢູ່ ຍັງແຕ່ແມ່ ກໍການຫາເງິນຫາຄຳມັນກໍຫຍຸ້ງຍາກໃຫ້ນ້ອງເພິ່ນຫຼາຍຢ່າງ ແລ້ວກໍເລີຍຕອນນີ້ກໍຢູ່ບ້ານເນາະ ກໍຂາຍເຄື່ອງເລັກໆນ້ອຍໆ ພໍໄດ້ຂາຍແປ້ງນົວ ຂາຍເກືອແປ້ງນົວ ກໍຊິໄດ້ກິນເອງໃຊ້ເອງວ່າຊັ້ນນະ ປະມານນີ້. ແລ້ວກະໝູ່ບ້ານເພິ່ນນີ້ກະອຸດົມສົມບູນ ທຳມະຊາດທີ່ສວຍງາມເດ້ທຸກຄົນ. ນີ້ແຫຼະສິ່ງທີ່ເຮົາຢາກມາເລື້ອຍໆ ມາດຸໆ ເທື່ອໜ້າຄົມກະຫວັງວ່າຈະມາຕາມຕິດວິຖີຊີວິດນ້ອງເພິ່ນອີກເນາະ. ເຮົາມາຕອນນັ້ນຖືກຊ່ວງເຂົາເຈົ້າດຳນາເນາະ ເຮັດນາ ແຕ່ມາຕອນນີ້ນາເພິ່ນກະໃຫຍ່ແລ້ວເນາະ. ໂອ້ ເຮົາມາຕອນນັ້ນກະປີກາຍພຸ້ນແຫຼະເນາະ ເປັນປີແລ້ວເນາະນ້ອງເນາະ ເຮົາບໍ່ເຄີຍພົບພໍ້ ແລະບໍ່ເຄີຍມາຫາ ໄປຫາມາສູ່ເນາະ. ເຮົາໄປຕອນນັ້ນຈະເປັນຊ່ວງເດືອນ 1 ເດືອນ 2 ກໍມາຕອນນີ້ຈະເປັນເດືອນ 4 ເນາະ ກໍຊິເຖິງແຫຼະເນາະ. ຜູ້ສາວບ້ານພວກນ້ອງນີ້ຫຼາຍຄົນບໍ່? ຍັງຊິເປັນຜູ້ແຊກຜູ້ສາວ? ຫຼາຍ. ສ່ວນຫຼາຍເຂົາໄປໃສໝົດລະ ຄືບໍ່ເຫັນ? ໄປດຳນາ. ໄປຫາເງິນເນາະ ຫຼືວ່າໄປໄຮ່ໄປສວນບໍ່? ຍັງແຕ່ນ້ອງເພິ່ນຫາກະມາ ຄືທຸກຄົນໄດ້ເຫັນໃນຄລິບເນາະ ນ້ອງເປັນຄົນທີ່ວ່າຄົນດຸໝັ່ນແດ່ເນາະ ກອງກັບຜ້າເຈະພື້ນເລີຍ ຈັ່ງຊີ້ເລີຍ. ນີ້ຄືວິຖີຊີວິດນ້ອງຄົນດຸມສາວໂສດ ວາດສະໜາຜູ້ໃດບໍ່ເດ້ ຕິດຕາມຕອນຕໍ່ໄປທຸກຄົນເນາະ. ບໍ່ໝາຍຄວາມວ່າຕິດຕາມຕອນຕໍ່ໄປແລ້ວນ້ອງເພິ່ນຊິໄດ້ແຟນ ຫຼືບໍ່ແມ່ນເດ້ ກໍຄືເຮົາກໍຍັງມາຫຼິ້ນມາທ່ຽວບ້ານເພິ່ນອີກເນາະ. ໂອເຄ ສຳລັບຄລິບນີ້ ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ຢ່າລືມກົດໄລ ກົດແຊ ກົດຕິດຕາມວິຖີຊີວິດນ້ອງເພິ່ນ ໃຫ້ກຳລັງໃຈນ້ອງເພິ່ນແດ່. ໂອເຄທຸກຄົນ ໂຊກດີ.